ບາຍດີ ສະຫວັດດີພໍ່ແມ່ພີ່ນ້ອງ, ມື້ນີ້ມາພົບມາພໍ້ກັບຊ່ອງສາວບາງຫົວຍາງຊາແນວ. ມື້ນີ້ສາວບາງຊິພາພໍ່ແມ່ພີ່ນ້ອງມາກິນເຂົ້າທ່ຽງ ກັບດາດຊີ້ນງົວເນາະພໍ່ແມ່ພີ່ນ້ອງ ກັບແຈ່ວເພຍຂົມໆ. ມື້ນີ້ກໍມາກັບບ່າວຫຼ້າຄືເກົ່າເນາະພໍ່ແມ່ພີ່ນ້ອງ. ໃນວັນປີໃໝ່ກໍບໍ່ໄດ້ໄປໃສ ກໍຢູ່ແຕ່ໃນຫ້ອງເນາະພີ່ນ້ອງ ມັນຮ້ອນ. ຕອນນີ້ກໍມາຖ່າຍຄລິບຂ້າງນອກເດີພໍ່ແມ່ພີ່ນ້ອງ ເພາະວ່າໃນຫ້ອງມັນຮ້ອນ. ມີ FC ທ່ານໜຶ່ງເພິ່ນຄອມເມັນມາວ່າ ຢາກໃຫ້ສາວບາງມາຖ່າຍຂ້າງນອກ. ອັນນີ້ກໍຄືຂ້າງນອກເນາະພີ່ນ້ອງ. ມາກິນນຳກັນເລີຍເນາະພໍ່ແມ່ພີ່ນ້ອງ. ໂອ້ ດາດຊີ້ນກັບເຂົ້າໜຽວຮ້ອນໆ. ມາເດີສາວປຸ້ມກິນເຂົ້າ. ກິນເລີຍຈ້າ ຂ້ອຍຊື້ອັນນີ້ມາແລ້ວຈ້າ. ມື້ນີ້ສາວປຸ້ມເພິ່ນກໍກິນເຂົ້າ ບໍ່ໄດ້ກິນນຳເພິ່ນເນາະມື້ນີ້. ເຂົ້າໜຽວກໍຮ້ອນໆ ອາກາດກໍຮ້ອນພີ່ນ້ອງເອີຍ. ໂອ້ ມີແຕ່ແນວຮ້ອນໆ. ກິນເຂົ້າທ່ຽງກັບດາດຊີ້ນງົວ ບໍ່ມີຜັກບໍ່ມີຫຍັງພີ່ນ້ອງ. ມັນກໍເລື່ອງເຮັດນ້ຳຂະໝິ້ນຫົດຜັກພີ່ນ້ອງ. ເອົາບໍ່ໄປ ຜັກເຮົາ ເອົາຕູ້ ໝາກແຕງໃນຕູ້. ຕອນແລກວ່າຊິເຮັດຈຸ ແຕ່ວ່າເນື້ອມັນບໍ່ສົດເນາະພີ່ນ້ອງ, ຕັບມັນກໍບໍ່ສົດ ກໍເລີຍດາດເອົາ. ແຕງບໍ່ມີ ມີ ເອົາໄວ້ເປັນຖົງໜຶ່ງ. ຊື້ເຂົ້າສວຍວ່າຊິມາກິນກັບດາດ ບໍ່ໄດ້ກິນ ກິນເຂົ້າໜຽວແທນພີ່ນ້ອງ. ທຸງຂ້າງບົນເຫັນບໍ່? ຢູ່ຂ້າງຝາກໍໄດ້ ຫ້ອຍໄວ້ຂ້າງຝາຕູ້ເຢັນນະ. ຮ້ອນອີ່ຫຼີພີ່ນ້ອງເອີຍ ຝົນກໍບໍ່ຕົກ. ຮ້ອນ ບໍ່ໄດ້ໄປໃສ ໄປມື້ນັ້ນໄປວັດອີກເນາະ ເຮັດບຸນຢູ່ວັດ. ໄປໃສມາ? ມາກິນເຂົ້າທ່ຽງນຳກັນເດີພີ່ນ້ອງ. ພໍ່ແມ່ພີ່ນ້ອງທ່ານໃດເຂົ້າມາເບິ່ງແລ້ວ ຢ່າລືມກົດໄລກົດແຊໃຫ້ສາວບາງເດີພໍ່ແມ່ພີ່ນ້ອງ. ຝາກເປັນກຳລັງໃຈໃຫ້ສາວບາງກັບບ່າວຫຼ້າເດີພີ່ນ້ອງ. ດາດຊີ້ນ ບັນຍາກາດຄືຍາມບຸນບ້ານເຮົານະ. ຜັກເທີມ. ຮ້ອນເຫື່ອໄຫຼ. ກິນເຂົ້າທ່ຽງ ເຂົ້າເພນ ບ້ານເຮົາເອີ້ນວ່າເຂົ້າເພນເນາະ. ເຂົ້າແຊ່ຕູ້ເຢັນເນາະ. ຮ້ອນໆ. ໄປເລີຍພີ່ນ້ອງ. ກິນຜັກເສີມລວມບ້ານເຮົາເນາະ ແບບເຮົາຊື້ນຳຕະຫຼາດ ມັນມີທຸກຜັກລວມກັນ ແຊບ. ໂອ້ ແຊບຫຼາຍ. ແຊບບໍ່? ແຊບ. ແຈ່ວ ອຸ້ຍ ຄັກໂລດແຈ່ວຕິ. ຂອງແຊບ ຊີ້ນງາມ ພັນ ເປັນມັງກອນຢູ່. ນົວ. ສາວບາງກໍຊິຈົບຄລິບພຽງເທົ່ານີ້ເນາະ ພໍ່ແມ່ພີ່ນ້ອງ ເອົາໄວ້ພໍ້ກັນຄລິບໜ້າ. ສຳລັບຄລິບນີ້ກໍ ສາວບາງກໍຊິຂໍກ່າວຄຳວ່າ ສະບາຍດີ.